ໄດ້ຍິນນ້ອງກັນຍາເພິ່ນເວົ້າຢູ່ ແມ່ເຮົານະຈົນ 8 ໂມງແລງ ເພິ່ນວ່າຈັ່ງແລ້ວ ເພິ່ນວ່າ ຊ່ອຍ ແຕ່ວ່າ 2 ທຸ່ມເນາະ 8 ໂມງກໍໄດ້ ປາດມາແຕ່ພຸ້ນ ບໍ່ ຜ່ານມາຜ່ານນີ້ ໄດ້ກອຍ ຈຸຂ້ອຍກໍວ່າຊິພາກັນໄປເອົາມາເຮັດຢູ່ ຈັກຖັງຈັກໃດ ພໍໄດ້ໄວ້ກິນຫັ້ນນະ. ຈັກໜ້ອຍມັນໂຄນຂຸດຫຼາຍ ມັນກໍເລີ່ມຢາກເບິດ ຢາກເບິດຍາມມັນກໍ ເດືອນ 9 ເດືອນ 10 ພີ່ນ້ອງ ເຮັດກອຍໄດ້ເດືອນ 8 ເດືອນ 9 ເດືອນ 10. ມື້ໜ້າເຮົາຈັ່ງໄປເນາະ ເຮົາເນາະ. ມື້ໜ້າວ່າງໆເດ້ ວັນນີ້ກໍຊ່ອຍວັນ ມື້ໜ້າຈຸເຮົາຈັ່ງໄປ. ໂອ້ ຖ້າອໍເດີ ຖ້າອໍເດີກຸ້ງ ໄດ້ອໍເດີມາເລີຍ ອໍເດີໝາກໄມ້ ອໍເດີໝາກໄມ້ ອໍເດີກຸ້ງ ໄດ້ມາກໍພໍໄດ້ຊື້ໄດ້ພີ່ນ້ອງ ພໍໄດ້ຊື້ນ້ຳມົງນ້ຳມັນ ເກືອແປ້ງນົວ ຊື້ຮຳ ໄດ້ກິນພ້ອມຫັ້ນແຫຼະພີ່ນ້ອງ. ກໍຖືວ່າເຮົາບໍ່ໄດ້ຊື້ຂອງກິນນີ້ປະຢັດຫຼາຍເຕີບ ໄປຊື້ໝູ່ນະ ໂອ້ຍ ພີ່ນ້ອງເອີຍ ແພງຄືຫຍັງນີ້ ແມ່ນຫຍັງກໍໄດ້. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສຸຜູ້ສຸຄົນ. ອັນມື້ເຊົ້ານີ້ມາຫາເຮືອນນ້ອງກັນຍາກັບ ແຕ່ວ່າແມ່ເພິ່ນບໍ່ຢູ່ມື້ເຊົ້ານີ້ ໄປຫາໜໍ່ໄມ້ມື້ເຊົ້ານີ້ ເພິ່ນມາແຫຼະພີ່ນ້ອງ ໄດ້ເທິງໜໍ່ໄມ້ ໄດ້ເທິງກອຍພີ່ນ້ອງເອີຍ. ນ້ອງກັນຍາກຳລັງຊອຍກອຍຢູ່ ແມ່ເພິ່ນປອກກາບມັນໄວ້ເລີຍ ເພິ່ນກຳລັງຊອຍກອຍຢູ່. ແມ່ເພິ່ນຍ່າງໄປທາງເຮືອນປ້າບົນໜ້ອຍໜຶ່ງ ໄປເອົາອັນນັ້ນມາຖ່າຍໃຫ້ພີ່ນ້ອງເບິ່ງ ມານຳກັນກັບນ້ອງຊາຍພາມີຢູ່ນີ້ແຫຼະ ພາກັນມາເຕົາຖ່ານມື້ນີ້ພີ່ນ້ອງເອີຍ. ພໍດີແລງໆພຸ້ນແຫຼະຈັ່ງຊິເຂົ້າເມືອ ເອົາອ້າຍເທວເຂົ້າເມືອເລີຍ ເພິ່ນເລີກໂຮງຮຽນແລ້ວກະ ນ້ອງກັນຍາເພິ່ນກຳລັງຊອຍກອຍ. ຖ່າຍຄລິບບໍ່? ໂດຍ. ສະບາຍດີເດີພີ່ນ້ອງ ສະບາຍດີລະ ສະບາຍດີລະ. ພາມາເບິ່ງເຮັດນ້ອງເຮັດກອຍ ນ້ອງໆເພິ່ນເຮັດກອຍ ແມ່ເພິ່ນສອນເຮັດກອຍພີ່ນ້ອງ. ເບິ່ງເດີພີ່ນ້ອງ ເດັກນ້ອຍເຮັດເປັນເສີຍ. ເຮັດວຽກຊ່ອຍພໍ່ແມ່ໄດ້ເບິດນີ້. ບໍ່ຖືກມືເຈົ້າບໍ່ກັນຍາ? ມັນກໍເປັນເນາະພີ່ນ້ອງເນາະ ຊິພາເປັນຢູ່ເວີຍລະ. ສຳລັບຢູ່ຝັ່ງລາວບ້ານເຮົາພີ່ນ້ອງ ເດັກນ້ອຍສ່ຳນີ້ເຮັດວຽກຊ່ອຍພໍ່ຊ່ອຍແມ່ ກະຖືວ່າດີແລ້ວພີ່ນ້ອງ ສ່ຳນີ້ ບ້ານນອກບ້ານນາເຮົາ. ແມ່ນແຫຼະ ໂດຍ. ແມ່ເພິ່ນສອນເພິ່ນ ໄດ້ຫຼາຍເຕີບລະບໍ່ເອີຍຊາ? ໄດ້ຖັງໜຶ່ງແລ້ວພີ່ນ້ອງ. ຖັງທີສອງ. ຈຳພໍມາເຊົ້ານີ້ບໍ່ເຫັນເພິ່ນ ນຳກັນນະ ບໍ່ພໍມີກໍຍັງຊິເອົາເງິນໃຫ້ເພິ່ນຢູ່ພີ່ນ້ອງເອີຍ. ພໍດີຂາຍແຕ່ລະງວດແລ້ວ ເຈົ້າກໍແບ່ງໃຫ້ລາວ 8 ໂລ 18 ໂລ 19 ໂລນີ້ແຫຼະ. ແບ່ງເຄິ່ງພີ່ນ້ອງເອີຍ. ສ່ວນຫຼາຍທຸກຄັ້ງທີ່ໄປເອົາກັບບ່າວພາມີແຫຼະ ແມ່ນເພິ່ນຊິປັນໃຫ້ພີ່ນ້ອງເອີຍ. ຖ້າຂາຍໄດ້ກໍຜູ້ເລັກຜູ້ນ້ອຍກໍແບ່ງກັນພີ່ນ້ອງເອີຍ. ແມ່ນ ພໍໄດ້ເກືອແປ້ງນົວພີ່ນ້ອງເອີຍ. ອັນນີ້ເພິ່ນເຮັດຜູ້ດຽວເພິ່ນ ອັນນີ້ຫະ ແຕ່ລາວກັບ ລາວບໍ່ໄດ້ເອົາຕີນພີ່ນ້ອງເອີຍ ເວົ້າຂໍອະນຸຍາດນຳ ລາວບໍ່ໄດ້ເອົາຕີນຢຽບເນາະ. ແຕ່ສ່ວນຫຼາຍຫັ້ນ ຄັນເຮັດກອຍນະ ຊິມັກເອົາເທົ້າເຮົານີ້ແຫຼະພີ່ນ້ອງຢຽບເນາະ. ແຕ່ເຮົາກໍຢຽບ ອັນນີ້ຫັ້ນ ຂຶ້ນຄົນເອົາຈົບເຈືອພີ່ນ້ອງເອີຍ. ບາງຄົນເພິ່ນຢຽບໃສ່ກະສອບເນາະ. ແມ່ນ ແຕ່ຫຼາຍເຕີບ. ຂຸດແຖວໃດເອີຍສາ? ຂຸດແຖວຂ້າງເຮືອນ. ຄືວ່າໄປຫາໜໍ່ໄມ້ໄດ໋ ໄປຫາໜໍ່ໄມ້ເຊົ້ານີ້ ບໍ່ໄດ້ກອຍ. ໄປກັບໃຜເອີຍສາ? ໄປຜູ້ດຽວ. ໄປຜູ້ດຽວ. ໜໍ່ໄມ້ກໍໄດ້ ກອຍກໍໄດ້. ເອົາໝົດທັງສອງ ໄດ້ທັງກອຍ ໄດ້ທັງໜໍ່ໄມ້ອີກ. ອັນນັ້ນໄປຫາວານນີ້ບໍ່? ໂຕທາງນັ້ນກໍທາງ ແລ້ວໄປເມື່ອວານ. ໄດ້ຍິນນ້ອງກັນຍາເພິ່ນເວົ້າຢູ່ ແມ່ເຮົານະຈົນ 8 ໂມງແລງ ເພິ່ນວ່າຈັ່ງແລ້ວ ເພິ່ນວ່າ. ຊ່ອຍ ແຕ່ວ່າ 2 ທຸ່ມເນາະ 8 ໂມງກໍໄດ້. ໂພດໂພ ຖ່ານກໍບໍ່ໄດ້ໄໝ້ບໍ່ເອີຍສາ? ບໍ່. ເບິ່ງແດ່ພີ່ນ້ອງ ຖ່ານລາວ ເນາະ ຖ່ານກໍບໍ່ໄໝ້ງວດ ແຕ່ລະງວດກໍຄືວ່າໄໝ້ຢູ່ເນາະ ງວດນີ້ຝົນແຮງ. ຝົນລະໄພກາຍ ຝົນແຮງອີ່ຫຼີໄດ໋ງວດກີ້ນີ້ ກັບບ່ອນມັນເປັນຕຸກລຸກເນາະ ນ້ຳມັນກໍບໍ່ລ່ວງໃນຫວ່າງນີ້. ສະອອນໄກ່ນ້ອຍນີ້ເດ້. ໄດ້ແຕ່ໄປຫາໜໍ່ໄມ້ພີ່ນ້ອງເອີຍ ຊ່ວງນີ້ຫັ້ນ ເພາະວ່າຝົນ ໄດ້ຍິນວ່າເພິ່ນຂ່າວວ່າຝົນຊິຕົກອີກແລ້ວເນາະ. ແມ່ນຫັ້ນແຫຼະ. ວັນທີ 8 ວັນທີ 8 ຫາ 24 ບໍ່? ແມ່ນຫັ້ນແຫຼະ ຄືວ່າ 8 ຫາ 24 ນີ້ແຫຼະ. ໂພດພີ່ນ້ອງ ເບິດເດືອນ. ອັນວັນທີ 11 ເດືອນໜ້າ ຄືວ່າ 11 ເດືອນໜ້າ ຫໍ່ເຂົ້າ ທີ 11 ເດືອນ 9 ຫໍ່ເຂົ້າເທື່ອທຳອິດຫັ້ນນະ. ເດືອນດຽວກັນ ເດືອນນັ້ນເດືອນ 9 ເດືອນດຽວກັນ. ເດືອນດຽວກັນ ເດືອນ 9 ເດືອນ 10 ນະ ເດືອນດຽວກັນ. ວັນທີ 11 ກັບວັນທີ 26 ຄືວ່າໄດ໋ ຄັນເບິ່ງບໍ່ຜິດ. ແມ່ນ. ບໍ່ຈັກຊັ້ນນະ ບໍ່ຈັກຊ້ຳຕິ. ເຮົາກໍໄດ້ຍ້ອນເບິ່ງປະຕິທິນຫັ້ນແຫຼະ ເບິ່ງໃນໂທລະສັບ. ເບິ່ງໂທລະສັບແລ້ວກໍ ຈັກວັນທີ ຈັກວັນທີ. ຊອຍມາແຕ່ພຸ້ນເລີຍບໍ່ນີ້ນະ ຫຼືປາດມາແຕ່ພຸ້ນບໍ່? ຜ່ານມາຜ່ານນີ້ແຫຼະ. ໄດ້ກອຍ ຈຸຂ້ອຍກໍວ່າຊິພາກັນໄປເອົາມາເຮັດຢູ່ ຈັກຖັງຈັກໃດ ພໍໄດ້ໄວ້ກິນຫັ້ນນະ. ຈ ຈັກໜ້ອຍມັນໂຄນຂຸດຫຼາຍ ມັນກໍເລີ່ມຢາກເບິດ ຢາກບິດຍາມມັນກໍ ເດືອນ 9 ເດືອນ 10 ພີ່ນ້ອງ ເຮັດກ້ອຍໄດ້ເດືອນ 8 ເດືອນ 9 ເດືອນ 10 ເດືອນ 10 ສ່ວນຫຼາຍກໍຊິບໍ່ໄດ້ເຮັດ. ເອີ ສ່ວນມາກ ນີ້ເດືອນ 9 ນີ້ແຫຼະ ເຮັດໄວ້ຊ່ວງນີ້ແຫຼະ ເພາະວ່າເດືອນ 10 ມັນພັດບໍ່ສຳຄັນຄືເດືອນ 9 ນະ ແບບຜູ້ຫໍ່ຜູ້ບໍ່ຫໍ່. ເອີ ລາງຄົນເຂົາກໍເຮັດແຕ່ທຳອິດ ສຳຄັນພີ່ນ້ອງເອີຍ. ຄືແຖວບ້ານຂ້ອຍຄືກັນ ຄັນຜູ້ໃດຮຸ່ນເຮົາບໍ່ມີແດ່ ເພິ່ນຫໍ່ແຕ່ງວດທຳອິດໄດ໋ ທາງບ້ານນະ. ແມ່ນແຫຼະ. ຄັນຜູ້ມີແດ່ກໍພໍຢູ່ພໍກິນແດ່ກໍສອງເທື່ອ ເຕັມປ່ຽມເຕັມພາເຂົ້າພານ້ຳຫັ້ນແຫຼະ ຜູ້ບໍ່ມີກໍເຮັດສົມບໍ່ມີ. ບໍ່ມີກໍລົງໄປໃສ່ບາດແລ້ວກໍ ເອີ ໃສ່ບາດຢາດນ້ຳທຳມະດານີ້ແຫຼະ. ບໍ່ໄດ້ຫໍ່ເຂົ້າ. ໂດຍ ມື້ໃດສະອັນເຂົາປະບົນມາກັບນ້ອງເຈົ້ານະເອື້ອຍ? ມື້ອື່ນ ຂຶ້ນລົດມື້ແລງ. ເອີ ຮອດປະມານ 5 ໂມງ. ຂຶ້ນໄປເອົາຫຼານນ້ອຍເນາະ. ສາວສາກໍມີພາລະເພີ່ມພີ່ນ້ອງເອີຍເນາະ. ໄປລ້ຽງຫຼານ ແນວໃດ ຄຳວ່າເອື້ອຍນ້ອງເນາະ ມັນຕັດຂາດກັນບໍ່ໄດ້ພີ່ນ້ອງ. ແມ່ນຫັ້ນແຫຼະ ສົມມຸດນ້ອງນີ້ຕັດເຮົາໄດ້ ແຕ່ເຮົາຕັດນ້ອງບໍ່ໄດ້ ຄັນເຮົາເປັນເອື້ອຍກໍຊ່ຳເປັນແມ່ ບໍ່ມີພໍ່ມີແມ່ແລ້ວກະ ເພິ່ນກໍບໍ່ໄດ້ມີພໍ່ມີແມ່ພີ່ນ້ອງເອີຍ ເອື້ອຍສາກໍໄດ້ ກໍໄດ້ເບິ່ງນ້ອງຫັ້ນແຫຼະ. ຊິໄດ້ດິບໄດ້ດີ ເພິ່ນວ່າ ຫຼັງຈາກວ່າພໍ່ແມ່ເສຍແລ້ວກໍແຕກໄປຄົນລະທາງບໍ່ເອື້ອຍສາ? ແມ່ນ. ເປັນຄອບເປັນຄົວເນາະ. ໄປຕັ້ງແຕ່ແມ່ເສຍແລ້ວ. ເອີ ເຈັດ ບໍ່ເຫັນເລີຍນະ ເຫັນຂ່າວໄດ້ຍິນມື້ນັ້ນລະ ເພາະວ່າໂທມາຫາໂຕ ເພິ່ນວ່າຖືກຜົວຕີຫັ້ນນະ. ຜົວທັນໃດ ໄປຈະໄດ້ລູກສອງລູກສາມ. ຜົວຕີແລ້ວກະແຍກທາງກັນ ລູກກະປັນກັນລ້ຽງ ບັດນີ້ພີ່ນ້ອງ ລູກສອງຄົນ. ເອົາແມ່ຍິງບໍ່? ແມ່ນ. ເອີ ຜົວແມ່ຍິງ ແມ່ເອົາຜູ້ຊາຍພີ່ນ້ອງເອີຍ ເອົາມາລ້ຽງ. ປະບົນຫັ້ນແຫຼະເນາະ ຜູ້ໃຫຍ່ເພິ່ນພາເພິ່ນໄປເອົາ. ແມ່ນ. ປະບົນຫັ້ນແຫຼະ ເພິ່ນອັນນັ້ນ ເພິ່ນກໍຊ່ຳແມ່ຜູ້ໜຶ່ງແລ້ວ ເພິ່ນກໍພາໄປ. ເອີ ເພິ່ນກໍພາໄປ. ມາກໍຢູ່ນີ້ແຫຼະພີ່ນ້ອງ ຈັກຊິວ່າແນວໃດ. ນັ້ນແຫຼະຍັງວ່າ ລາຊາກໍວ່າ ຫຼືວ່າເພິ່ນວ່າໄດ້ຍິນແຕ່ວ່າຊິໃຫ້ນ້ອງເພິ່ນນອນຢູ່ທາງໃນ ທາງນອກເພິ່ນກໍນອນ ຈັກຊິເຮັດແນວໃດເນາະ ເພິ່ນທາງນັ້ນພັດລູກນ້ອຍ ວ່າໄດ້ໃຫ້ນອນນອກກໍພັດເດັກນ້ອຍ ຍັງນ້ອຍໆໜຶ່ງໄດ໋ເນາະ ຜູ້ນ້ອຍໆນະ ຜູ້ 3 ເດືອນ ຫາກໍ 3 ເດືອນໜຶ່ງ. 3 ເດືອນປາຍໆ. ເອີ ຜູ້ນ້ອຍບໍ່ 3 ເດືອນນີ້ນະ? ແມ່ນ. ຜູ້ຊາຍຕິ? ແມ່ນ ຜູ້ຊາຍ. ເອີ ຜົວກໍເອົາຜູ້ໃຫຍ່ພຸ້ນແຫຼະພີ່ນ້ອງເອີຍ. ເອີ ເຂົາເອົາຜູ້ຍິງເນາະ ປີປາຍບໍ່? ປີ 2 ເດືອນ. ເອີ ແຕ່ຜົວກໍບໍ່ໄດ້ລ້ຽງດອກ ອ້າຍ ເອີ ປ້າລຸງ. ປ້າລຸງເພິ່ນລ້ຽງໄວ້ຖ້າ ແລ້ວກໍເຂົາວ່າລ້ຽງຊ່ອຍ. ເຮັດຈັ່ງໃດເນາະ? ກິນຫຍັງກໍກິນໄປນີ້ແຫຼະເນາະ ນຳກັນນີ້ແຫຼະ ຫາໜໍ່ໄມ້ຫົວມັນແຖວນີ້ແຫຼະຂາຍ ພໍໄດ້ຢູ່ໄດ້ກິນ ຊ່ຳລູກເພິ່ນໃຫຍ່ຂຶ້ນໄປເຮັດວຽກເຮັດງານໄດ້ກະ ເອີ ໄຄຢູ່ດອກ. ເອົ້າ ຊ່ອຍກັນຍ່າຜູ້ ຫຼາຍເຕີບ ພີ່ນ້ອງເອີຍ. ມັນຊິໄດ້ຖັງໜຶ່ງພຸ້ນແຫຼະນີ້ນະ. ນ້ອງເປັນຜູ້ເກັບພີ່ນ້ອງ ອ້າຍເປັນຜູ້ຊ່ອຍ. ແຕ່ຫົວຂາວໆເນາະ ມີແຕ່ຊະນິດດຽວກັນເບິດບໍ່ຈັກ. ກ້ອຍເຂົ້າໜຽວ ມີແຕ່ກ້ອຍຂາວຫຼາຍ ກ້ອຍຂາວ ກ້ອຍເຫຼືອງບໍ່ຈັກ. ບໍ່ໄດ້ໄປຂຸດທາງນັ້ນບໍ່? ໄປທາງໃດ? ບໍ່ ໄປຜູ້ດຽວ ບໍ່ໄດ້ໄປ. ຕ້ອງໄປກະຊອກກະແຊກ ກ້ອຍນະແບບ ອັນນີ້ຄືຊິແມ່ນເພິ່ນໄປຫາໜໍ່ໄມ້ ເຫັນແລ້ວຂຸດນຳເນາະ. ແມ່ນ. ບໍ່ຄືເຮົາໄປຂຸດມື້ນັ້ນ ເຮົາໄປເອົາກ້ອຍໂດຍຕົງມື້ນັ້ນພັດ ບໍ່ໄດ້ຕັ້ງໄປຫາກ້ອຍເລີຍ. ເອີ ກໍຍັງໄດ້ບັກຫຼາຍໆນີ້ ປານ ເອີ ຂຸດບັດ ປານາງຊ່ອຍແລ້ວແລ້ວກັນຍາ. ແລ້ວ ເອີ ໄດ້ເຕີບ ເພິ່ນກໍໄດ້ຖັງໜ້ອຍໜຶ່ງບໍ່? ເພິ່ນກໍໄປຂຸດ ຊາມໜຶ່ງ ໄດ້ຊາມໜຶ່ງ. ຕົວເກົ່າລາວຂາຍແລ້ວຄືວ່າ ບໍ່ ຂາຍແລ້ວບໍ່ໄດ້ ຂາຍວານນີ້ບໍ່? ຈັ່ງໃດລາວເວົ້າວ່າຂາຍແລ້ວ ຂາຍໃຫ້ໃຜນໍ ລືມເລີຍ. ແລະລາວເວົ້ານຳຂ້ອຍມື້ເຊົ້ານີ້ວ່າຂາຍແລ້ວ ໂຕນີ້ລະເຮັດໃໝ່ ເຮັດເອົາໃໝ່ບັດນີ້. ຕະບິດລາວວ່າຊິໄວ້ໃຫ້ນ້ອງລາວ ລາວ ຄັນເຮັດກໍ ຄັນເຮັດຖົງໄປເລາະຂາຍກໍໄດ້ຂາຍ. ເອີ ນະ ເລາະຂາຍຕາມບ້ານຄົນ ເລາະໄປພຸ້ນແຖວທາງໄປຫຼັກ 8 ຫຼັກ 7 ພຸ້ນ. ໄປຂາຍຢູ່ເນາະ ເອື້ອຍສາ. ແມ່ນ ເລາະໄປທາງຫຼັງອັນວິກຜົມເກົ່າພີ້. ເພາະວ່າມັນເປັນບ້ານຄົນ ມັນເປັນຊອຍເດ້ນະ. ບໍ່ໄດ້ຂາຍຢູ່ເນາະ ເລາະຂາຍ. ບໍ່ເຄີຍໄປຂາຍ ເປັນເນາະ. ຂາຍໜໍ່ໄມ້ ມືເຂົາໂອ້ງມືເຂົານີ້ນະ ປະທູມັນກໍບໍ່ບາດ ໂອ້ງມືເຕັງຖູໄປເລື້ອຍໆ. ເພິ່ນມັກເຮັດວຽກໄປກັນຍາ ພີ່ນ້ອງເຮັດຊ່ອຍ ຊ່ອຍແມ່ ສົມມຸດໄປຫາຢູ່ຫາກິນໄປກັບເຂົາເບົາເກັ່ງ ລາງເທື່ອ ກໍໄປອັນ ໄດ້ເວັດນຳເບົາເກັ່ງ ໄດ້ບໍ່ ຈັກໂຕ? ໄດ້ສອງໂຕພຸ້ນໃດ໋. ພໍໄດ້ແຈ່ວເລີຍ ໄດ້ສອງໂຕ. ສົມມຸດໄປນຳກັນ ຄືໄປກັບຈຸຂ້ອຍ ໄປໄດ້ໜໍ່ໄມ້ໜໍ່ໃຫຍ່ໆ ລາງເທື່ອ ຄັນເພິ່ນວ່າຊິເອົາໄວ້ໃຫ້ແມ່ເຮົາຊຸບ ເອີ ກໍປັນໃຫ້ ແລ້ວກໍບໍ່ ຈຸຂ້ອຍກໍບໍ່ໄດ້ເອົາ. ໄປເອົາໝາກຕອງນຳກັນເທື່ອກ່ອນ ແຕ່ກີ້ໜໍ່ໄມ້ໄຜ່ບ້ານໄດ໋ຊ່ວງນະ. ໜໍ່ໄມ້ໄລ່ບໍ່ທັນປົ່ງ. ໂດຍ. ແບ່ງກັນຫັ້ນແຫຼະ ໄປໃສກະໄປຊ້ອນໄປຫຍັງກະເຮັດກິນແລ້ວ ນ້ອງລາຕີແບ່ງໃຫ້ ໄປນຳກັນລາງເທື່ອກະ ຊິໜ້ອຍເຂົ້າໂຮງຮຽນແລ້ວນີ້ນະ ວັນທີ 1 ເດືອນ 9 ທີ 2 ນີ້ແຫຼະພີ່ນ້ອງເອີຍ. ທີ 20 ປາຍນີ້ເຮົາກໍເລີ່ມໄປສະເໜີຊື່ແລ້ວ ເຂົ້າໂຮງຮຽນລະ. ຮຽນນັກຮຽນເກົ່າລະບໍ່ໄດ້ສະເໜີດອກ. ເຂົາມີແຕ່ກຽມໂຕໄປຮຽນໂລດ. ຂຶ້ນຫ້ອງແລ້ວແຫຼະເນາະບັດນີ້. ຊິພາຊິໄດ້ເຂົ້າຢູ່ບໍ່ເຈົ້ານະອີ່ຫຼ້າ ຖ່ານກໍບໍ່ໄດ້ຂາຍຊ້ຳ. ຊິໄດ້ເຂົ້າຢູ່. ບໍ່ໄດ້ໃສ່ແລ້ວເສື້ອຂາວກໍບໍ່ມີເງິນ. ໄດ້ບໍ່ ບໍ່ໃສ່ເສື້ອຂາວກະ ໄດ້ ມັນຫ້ອງອະນຸບານເດ້. ຫ້ອງອະນຸບານ. ເຮົາກໍໄປຊ່ຳ ເຮົານຸ່ງ ມີເຄື່ອງນຸ່ງໂຕໃດກໍນຸ່ງໄປເນາະ. ນ້ອງພິມພາກະ ກັນຍານີ້ກໍຍັງໄປຮຽນຄືເກົ່າພີ່ນ້ອງເອີຍ. ກັນຍາກໍໄດ້ໃສ່ເຄື່ອງເກົ່າ ແຕ່ປີກາຍນີ້ພຸ້ນ. ເສື້ອຄືຂຶ້ນໄປ ຂຶ້ນຫ້າ. ນ້ອງໄພຍ່າງມາ ຊິໄປໃສເກາະ ໄປຫາອໍເດີບໍ່ມື້ນີ້? ວ່າຊິໄປຫາໜໍ່ໄມ້ ແຕ່ໄປຫາໜໍ່ໄມ້ຫັ້ນແຫຼະ ໜໍ່ໄມ້ໄຜ່ນີ້. ຫາມາເຮັດ ມື້ເຊົ້ານີ້ຈະຖາມເຮົາບໍ່? ໄດ້ 40. ອັນໄດ້ຫຼາຍເອົາມາຕົ້ມກິນກໍແຊບຄືກັນ. ເພາະວ່າອັນເຮັດເອົາໄວ້ກິນເດ້ ເພິ່ນຂົ້ວກິນ. ໄດ້ສອງຖົງເນາະ ກໍ 40 ບໍ່? ເອົາໄວ້ນີ້ ແລ້ວກໍປູນີ້ ມື້ອື່ນເຂົາກໍສັ່ງນຳເອື້ອຍໄດ໋ ບອກໃຫ້ຈຸເຈົ້າຫາໃຫ້ ຄັນມັນໄດ້ຫັ້ນນະ. ເຂົາສັ່ງໜ້ອຍ ສ່ວນມາກມັນຊິບໍ່ຢາກຖືກ. ໂຍ ວ່າກໍສັ່ງໄວ້ກ່ອນແລ້ວ. ມີແຕ່ບາງ ຄັນໄດ້ກໍເອົາ ມື້ມັນໄດ້ພຸ້ນແຫຼະຈັ່ງໃຫ້ເຂົາ. ເພິ່ນຕ້ອງໄປຫາບ່ອນ ມັນແບບ ມັນເບິ່ງກ່ອນ. ມັນຮູ້ຈັກບໍ່ ຫຼືຫຍັງ ແບບເຮົາສັ່ງກ່ອນ. ຖ້າວ່າເຮົາບໍ່ຫາເບິ່ງວ່າເຮົາໃສ່ຫັ້ນນະ ມັນກໍບໍ່ໄດ້ ແບບເຮົາຢາກເອົາໄປໃສ່ແລ້ວກໍໃສ່. ເພິ່ນວ່າຢາກໄດ້ 40 ເພິ່ນວ່ານະ ມັນໄດ້ກໍດີ. ວ່າກັນຍາກໍຊອຍເປັນເນາະ. ເປັນໃດ ອັນເພິ່ນຊອຍລຸ້ນແບບບໍ່ໄດ້ຢ້ານມັນບາດມື ມັນບໍ່ໄດ້ບາດໃດ. ອົ້ງມື ເຮົາຖູອົ້ງມືໃສ່. ງາມໆ. ມື້ໜ້າພຸ້ນແຫຼະເຮົາຈັ່ງໄປເນາະ ມື້ວ່າງໆກ່ອນ. ລາວເຮັດແລບຄັກອີ່ຫຼີເນາະ. ເຮົາຜັດເຮັດຕອນໃຫຍ່ໆ. ຈັ່ງແຫຼະ ອັນນີ້ເຄື່ອງຊອຍ ອັນນີ້ມັນຊິແລບຢູ່. ງາມເລີຍ. ມັນ ຢາກໄດ້ໃຫຍ່ເຮົາກໍງັດຂຶ້ນ ຢາກໄດ້ນ້ອຍເຮົາກໍຄັບລົງ. ງັດໃຫ້ປ່ອງມັນກວ້າງເນາະ. ເອົາເຫຼັກຕະປູງັດ. ນ້ອງກັນຍາ. ນ້ອງກັນຍາ ນ້ອງພິມພາ ອັນນີ້ ມາເບິ່ງແມ່ເກັ່ງນີ້ ມາເບິ່ງແມ່. ມື້ໜ້າເຮົາຈັ່ງໄປເນາະ ເຮົາເນາະ. ມື້ໜ້າວ່າງໆເດ້. ວານນີ້ກໍຊອຍ ວານ ມື້ໜ້າເຮົາຈັ່ງໄປ. ໂອ້ ເຈົ້າຍັງປ່ຽນແລ້ວກັນຍາ. ໃສ່ຫຶກ ໃສ່ຫຶກຫຍັງວະ ແຕ່ສະອອນຢູ່ເນື້ອໜັງອຶດຊວນ. ຈາມໜຶ່ງນັ້ນນະ ຢາຜູ້ໜຶ່ງຄາບຜູ້ໜຶ່ງຄາບ. ໄປອີກແລ້ວບໍ່? ໄປເລີຍ ບໍ່ ໄລ່ເອົາທັນ ແມ່ຄູຄາບຕົງໜຶ່ງ ເທິງຕຽງ. ຕ້ອງເອົາໄວ້ ຕັ້ງໂລດ ໄວ້ສູງ ໆ ເພື່ອຊິຊອຍແລ້ວພໍດີຖັງໜຶ່ງ. ມື້ໜ້າເຮົາຈັ່ງໄປເອົາມາຊອຍ ໄວ້ໄປເຮັດໄວ້ກິນໃສ່ຕູ້ໄວ້. ຈະນຳໄປໝົດຍາມແລ້ວຄືຈັກໂມງ ຄືນນີ້ນະ? 8 ໂມງ. 8 ໂມງວ່າ 8 ໂມງ ເຫັນແນມຕອນຊິເມືອ. ຍັງໄປໂຄມຄອຍກອຍບໍ່ຄືນນີ້? ໂຊລາເຊວກໍມັນຢູ່ແຈ້ງຢູ່. ໄປຊອຍທາງຂ້າງເຮືອນພຸ້ນເດ້. ບອກທາງນັ້ນລະໄປຊອຍທາງພຸ້ນ ບັດນີ້ຍ້າຍມາພີ້ອີກ ບັດນີ້ຊອຍແລ້ວ. ຊອຍກອຍພີ່ນ້ອງເອີຍ ແລ້ວກໍຂາຍໂລ 20 ພັນດຽວນີ້ເນາະ. ວ່າເຂົາມີຂາຍໂລ 20 ພັນ. ປາດ ເບິ່ງແດ່ນີ້ ສະແລມນ້ອຍສະອອນ ໄກ່ນ້ອຍນີ້ ລູກມັນນີ້ ໄກ່ແມ່ດຽວນີ້ລະ. ແມ່ດຽວ ແຕ່ວ່າລູກມັນດົກ ແລ້ວກະສົມບູນ ນີ້ມີແຕ່ໂຕຕຸ້ຍໆ ມັນແຜ່ໃຫຍ່ມານີ້ ເປັນແຜ່ຍາບໆ ໄດ້ຊ່ຳນີ້ກໍໄດ້ ໄດ້ແນວຍ້ອນແລ້ວນີ້. ໃຫ້ມັນພີ ເຈົ້າກໍຊື້ຫົວອາຫານນີ້. ຫົວອາຫານໄກ່ ເຮົາລ້ຽງໄດ້ແຕ່ເດືອນທຳອິດນະ ໃຫຍ່ໄວຢູ່ໄກ່ນະ. ເຮົາບໍ່ໄດ້ຊື້ດອກ ບໍ່ໄດ້ເກືອດອກ ວ່າພື້ນເຫັນເຂົາ. ອັນນີ້ເກືອທຳມະຊາດເນາະ ເຮົາຫາກິນເອງແຖວນີ້ບໍ່ ເພາະວ່າໄກ່ບໍ່ຫຼາຍເນາະ ມັນກໍບໍ່ອຶດແນວກິນແຖວນີ້. ເກືອຫ້ຳນຳເປັດ ເກືອເປັດກໍທຸກໃຫ້. ເອີ ເຂົາເວົ້າຫຍັງກັນເນາະທາງນີ້. ເອົາເລື່ອງຄລິບ ເອົາເລື່ອງ ພາກັນຕັດຄລິບພີ່ນ້ອງເອີຍ. ພັກຜ່ອນໜ້ອຍ ສະຖານນີ້ ພັກຜ່ອນໄດ້ໃຊ້ໄປຈົນມາເລີຍ. ພັກຜ່ອນນະ ກໍໄປອີກ. ບໍ່ໄດ້ຢູ່ດອກພີ່ນ້ອງເອີຍ. ລືມເດ້ເນາະ. ຮະ? ໄປຢາມກຸ້ງວ່າຊັ້ນ ວ່າພັກຜ່ອນ ໄປຢາມ ໄປຢາມກຸ້ງມາແຕ່ເຊົ້າໆ ຈົນໄປຂາຍອ້ອມບ້ານລະຈັ່ງມາ. ເດ້ ປາແຫຼມເວົ້າວ່າ ຮະ ມີອໍເດີ ແຕ່ວ່າຄືຊິຍັງບໍ່ທັນຮູ້ ບ່ອນໃສ່ຍັງບໍ່ໄດ້ເບິ່ງ. ເພິ່ນວ່າສັ່ງຄັນໄດ້ນະ 40 ເພິ່ນວ່ານະ. ໝູ່ຂ້ອຍນີ້ແຫຼະສັ່ງ ຄັນມັນໄດ້ແລ້ວມື້ອື່ນເຊົ້າຊິເອົາໄປໃຫ້ເຂົາເລີຍ. ເພິ່ນໄປສົ່ງເທວແລ້ວໃຫ້ເຂົາເລີຍນີ້ຫະ. ໃສ່ກໍໄດ້ກຸ້ງ ເພາະວ່າ ປ້າ ມື້ເຊົ້ານີ້ຖືວ່າໂຊກດີເນາະ ສວຍເລີຍນະ. ຍັງໄພໂທລະສັບໃສ່ເທົ່ານີ້ນະ ສວຍແຫຼະ ຄິດປົກກະຕິນັ້ນຊິອອກ ແຕ່ວ່າອັນນີ້ຍັງແຮງຫຼາຍກວ່າເກົ່າ. ສະແດງວ່າໜອງນັ້ນນະມີກຸ້ງຫຼາຍ ຖືກຫຼາຍ ໜອງນັ້ນກຸ້ງມັນຫຼາຍ. ໄປໃສ່ລຳເກົ່ານະ ມັນຊິຖືກຢູ່ບໍ່ ສົມມຸດວ່າ ບໍ່ຫຼາຍ ຖືກບໍ່ຫຼາຍ ຕ້ອງດົນໆ ມັນຕ້ອງປ່ຽນ ດົນ ຄວາມໝາຍມັນກະເພີກເນາະ ສົມມຸດວ່າມັນຮູ້ ຢາກເພີກ ມັນລື່ນວ່າງ່າຍເນາະ. ຄືເຮົາໄປຊ້ອນແລ້ວມັນແຕກຫັ້ນນະ. ມີແຕ່ແບບມັນໂຍບລົງມາ ຈັ່ງໄປໃສ່ອີກ ນ້ຳມົກມັນຈັ່ງໄດ້ນະ. ມັນມາລວມຕົວກັນເນາະ. ທີ່ເຄີຍໃສ່ໄດ້ກໍຖ້າໄດ້ໄປໃສ່ແລ້ວ ເພາະວ່າກຸ້ງທັນໄດ້ໃຫຍ່ ກໍເລີຍບໍ່ໄດ້ໃສ່. ບາດນີ້ໃນມື້ເຊົ້ານີ້ມັນມີແຕ່ກຸ້ງໃຫຍ່ ກຸ້ງໃຫຍ່ຊັ້ນ ພໍດີງາມ. ລຸ່ມນາປາບົນ ກຸ້ງຕົວໃຫຍ່. ກຸ້ງສົດນັ້ນມີບັນຫາຍາກ ແຖວຕະຫຼາດກໍເຂົາຂາຍ ມັນບໍ່ໄດ້ສົດແນວນີ້ ມັນຕຸຍແລ້ວຫັ້ນນະ ມັນຈົນວ່າຂາວແລ້ວອັນນັ້ນແຫຼະ ອັນນີ້ຍັງເຕັ້ນດອງໆຢູ່ ມັນກໍ ເພິ່ນຍັງໄດ້ ຄືສັ່ງໄວ້ກ່ອນແລ້ວນີ້ໄດ້ກຸ້ງນະ ຫາມາແຕ່ເຊົ້າ ຍັງໃໝ່ຍັງເຕັ້ນຢູ່. ປະມານສ່ຳໄປສົ່ງອ້າຍເທວນີ້ແຫຼະ ຄັນໄດ້ກໍຊິມາແວ່ເອົາເລີຍຫັ້ນນະ ເພິ່ນວ່າຢາກໄດ້. ຍ່າງບໍ່ໄດ້ກໍຊິໄດ້ຢູ່ຕິ ປະມານ 10-20 ພັນ. ໄດ້ເທົ່າໃດກໍເອົາ ໄດ້ສ່ຳໃດກໍເອົາ. ບ່ອນມັນຫຼາຍກໍໄດ້ຫຼາຍ. ໝູ່ເອື້ອຍນີ້ແຫຼະເພິ່ນສັ່ງ ເຫັນເຈົ້າ ບໍ່ ບ່ອນໄກໆ ບໍ່ເປັນຕາໄດ້ ຄືລົງແບບທຳມະຊາດ ແບບເປັນລົງໃຫຍ່ໆ ຄືຄາຍແມບນີ້ ແຕ່ວ່າມັນບໍ່ແມ່ນໃຫຍ່ກວ່າຫັ້ນ ໄດ້ ຢ້ານລອບເສຍ ກໍເລີຍບໍ່ກ້າໄປໃສ່ແບບນີ້. ກໍເຫັນຢູ່ກຸ້ງເຫັນຫຼາຍ ຢ້ານຕອນເຊົ້າໄປຢາມແລ້ວບໍ່ເຫັນລອບ ເຂົາເຈົ້າກ້ານ. ບໍ່ ບາງທີເຂົາກໍຕັດເອົາທັງກົ້ນມັນເດ້. ມັນຫຼາຍເນາະ. ຕັດເອົາບ່ອນກຸ້ງຖືກຫັ້ນເດ້. ແມ່ນ ນັ້ນລະ ແມ່ນ ກຸ້ງມັນຊິຂຶ້ນໄປກ້ອນຢູ່ຫວ່າງດຽວ. ແມ່ນ. ເຂົາກໍຕັດເອົາແຕ່ໝ່ອງກຸ້ງຢູ່ແລ້ວ ເຂົາກໍປະໄວ້ຄືເກົ່າ. ແມ່ນ ເປັນຜົງຖິ້ມມາເລີຍເນາະ. ແນວຈຸກມັນທາງກົ້ນມັນເນາະ. ນັ້ນລະ ສັ້ນລົງ ສັ້ນລົງ ແລ້ວກໍຕັດເອົາ. ຜູ້ເຈົ້າເພິ່ນມາແຕ່ສາວໄປ ສາວໄປ ທາງກົ້ນເພິ່ນບໍ່ມີ. ເອົາຂຶ້ນມາ ບໍ່ເອົາຫົວ. ຕັດຍາວຄັນມືຢູ່ບໍ່? ບໍ່ ບໍ່ຄັນ. ພໍ່ຄ້າກອຍນີ້ພີ່ນ້ອງແນ່ນີ້. ເອົາໂຕວານນີ້ເຈົ້າກໍແຊ່ເລີຍບໍ່? ຜູ້ ຢູ່ຖັງ ໂຫ ເຕັມຖັງ. ວ່າເຮັດຫຍັງຕອນແລງເນາະວານນີ້ເນາະ. ບໍ່ຄຸດຄ່ຳເລີຍ ເມື່ອຍຢູ່ແລ້ວບໍ່ຄຸດກໍ 4 ໂມງ. ໂອ້ຍ ຈົນວ່າມືດເຮົາຈະໃສ່ ມື້ອື່ນກ່ອນເດີ ກໍຊິໄປຂຸດ. ເອົາແບບຫົວໃຫຍ່ໆ ກໍຄັກ ມັນກໍໄດ້ຫຼາຍເນາະ. ເອົາມານີ້ແຫຼະ ຕ້ອງໄດ້ເອົາເລາະຢູ່. ເຮົາວ່າເອົາສ່ຳນີ້ພໍດີ ພໍດີ ເຮົາຈັບຊອຍງ່າຍສ່ຳນີ້ນະ. ຈັບງ່າຍ. ກັນຍາຫາບກໍພໍແລ້ວຫວາ. ຂຸດແລ້ວ ມາຫາໄຕ່ ນ້ອງກັນຍາເພິ່ນຊອຍກອຍມື້ນີ້ ລວມຕົວກັນເຕົາຖ່ານ ນ້ອງໄພກັບນ້ອງຊາຍກໍຍ່າງມາຫຼິ້ນນຳ ຢູ່ເພິ່ນກໍໄປຫາຂອງກິນ. ຖ້າອໍເດີກຸ້ງ ໄດ້ອໍເດີມາເລີຍ. ອໍເດີໝາກໄມ້ ອໍເດີໝາກໄມ້ ອໍເດີກຸ້ງ ໄດ້ມາກໍພໍໄດ້ຊື້ໄດ້ພີ່ນ້ອງ ພໍໄດ້ຊື້ນ້ຳມົງນ້ຳມັນ ເກືອແປ້ງນົວ ຊື້ຮຳ ໄດ້ກິນພ້ອມຫັ້ນແຫຼະພີ່ນ້ອງ. ກໍຖືວ່າເຮົາບໍ່ໄດ້ຊື້ຂອງກິນນີ້ປະຢັດຫຼາຍເຕີບ ໄປຊື້ໝູ່ນະ ໂອ້ຍ ພີ່ນ້ອງເອີຍ ແພງຄືຫຍັງນີ້ ແມ່ນຫຍັງກໍໄດ້. ເພາະວ່າເຂດນີ້ວ່າເຮົານີ້ໃກ້ໜອງໃກ້ບຶງ ເຂົາກໍຄິດວ່າເຂດນອກຫັ້ນແຫຼະ ແຕ່ທີ່ຈິງນະມັນໃກ້ຕົວເມືອງພີ່ນ້ອງ ຂີ່ເຂົ້າໄປດຳຫຼັກດຽວ ກິໂລດຽວ ຮອດຫຼັກ 8 ນີ້ກະເມືອງສະຫວັນນະເຂດ ໃນຕົວເມືອງລະ ມັນກະອຶດແຫຼະ. ບັດນີ້ຜູ້ຫາບໍ່ໄດ້ກະບໍ່ໄດ້ກິນແຫຼະ ຊິວ່າແຫຼະ ແຖວນີ້ກະໄດ້ ເຂົາບໍ່ລຶ້ງບໍ່ຫາກະບໍ່ຮູ້ກະບໍ່ໄດ້ກິນ ກະແພງຫັ້ນນະພີ່ນ້ອງ. ຄັນເຂົ້າໄປທາງໃນ ເພິ່ນກະຊື້ ເພິ່ນຂາຍ ເພິ່ນເຮັດເປັນຖົງ ຖົງ 20 ພັນ ພີ່ນ້ອງເອີຍ. ຢູ່ພີ້ກໍໄດ້ ຈັ່ງໃດຄລິບນີ້ກໍຊິຂໍຈົບຄລິບກ່ອນເດີພີ່ນ້ອງ. ຂອບບຸນຂອບຄຸນຫຼາຍໆທຸກທ່ານທີ່ໃຫ້ກຳລັງໃຈ. ສຳລັບຄລິບນີ້ກໍຊິຂໍລາພີ່ນ້ອງແລ້ວພີ່ນ້ອງ ພໍດີຊິໄປຮັບເອົາລູກຊາຍກ່ອນບັດນີ້. ຈັ່ງໃດຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ.